ສະບາຍດີພໍ່ແມ່ພີ່ນ້ອງເນາະ ທ່ານໃດຢູ່ປະເທດໃດກໍຢ່າ ໄປທ່ຽວທ່ອງທ່ຽວປະເທດໃດກໍຢ່າເນາະ ຂ້າພະເຈົ້າກໍຖືກນະ ຖືກມິດສາຊີບຫຼອກເນາະ. ຕົວຢ່າງບາງທີເຮົາໄປຊື້ຂອງ ເຂົາເຈົ້າຂາຍແພງໆເຮົາ ເພາະວ່າເຂົາເຈົ້າຄິດວ່າເຮົາແມ່ນນັກທ່ອງທ່ຽວເນາະ ແລ້ວເຂົາເຈົ້າກໍເຮັດແບບອີ່ຕົນນະ ສົງສານຫັ້ນນະ. ບາງເທື່ອກໍເອົາເດັກນ້ອຍຫັ້ນນະ ເອົາເດັກນ້ອຍ ພໍ່ແມ່ກໍເອົາເດັກນ້ອຍ ເອົາລູກຫັ້ນນະ ນຸ່ງເຄື່ອງຂາດໆເກົ່າໆ ແລ້ວກໍເຮັດເປັນຕາອີ່ຕົນຫັ້ນນະ ແລ້ວອີ່ຕົນສົງສານ ແລ້ວເຂົາເຈົ້າກໍຕົວະເອົາເງິນເນາະ ວ່າບໍ່ໄດ້ກິນເຂົ້າບໍ ອີ່ຫຍັງກໍແລ້ວແຕ່ຫັ້ນນະ. ມັນກໍກາຍເປັນ ວັດທະນະທຳ ແລ້ວກໍເປັນແກ້ງເນາະ ເປັນແກ້ງ ເປັນໝູ່ນະ ມາ ທຳມາຫາກິນຫັ້ນນະ ນະ ກໍໃຫ້ລະມັດລະວັງເນາະ ທ່ານໃດໄປທ່ອງທ່ຽວທີ່ແຫ່ງຫົນໃດກໍແລ້ວແຕ່ເນາະ ນະ ມັນກໍຈະມີຫັ້ນແຫຼະ ປະເທດ ທຸກໆປະເທດທົ່ວໂລກ ມັນກໍຈະມີພວກມິດສາຊີບເນາະ ອັນນະ ໃຫ້ລະມັດລະວັງຕົວນະ ຢ່າຫຼົງກົນພວກມິດສາຊີບນະ ຊື້ຂອງກໍໃຫ້ຖາມຫຼາຍບ່ອນກ່ອນ ບໍ່ແມ່ນວ່າເຫັນແລ້ວຊື້ເລີຍນະ ບາງທີເຮົາຈະເສຍໃຈພາຍຫຼັງເນາະ.